ພິ່ນເວົ້າກິນເຫຍື່ອມັນນ້ອຍໆ ມັນຈັ່ງເຖິງໄວນະ. ເຫຍື່ອເລີຍ. ເອົ້າ ເຈ້ຫຼໍ່ມີເຫຍື່ອໃດ ແມ່ນ ເອົາມາແລ້ວກໍກິນເຫຍື່ອມັນ. ແລ້ວກໍຄາວນ້ອຍນັ້ນ ຜູ້ໃດນັ່ງເທິງຫົວມັນກໍ ມັນນັ້ນເຖິງເດ້. ວ່າຢູ່. ແມ່ນບໍ່ ແມ່ນບໍ່? ແມ່ນໆ. ເຄີຍເວົ້າກັນຢູ່ບໍ່? ເຄີຍຢູ່. ກ່ຽວກັນບໍ່ລະ? ບໍ່ເລີຍ ຢ່າເວົ້າໄປເລີຍ. ດຽວຈະໄປນັ່ງເທິງຫົວມັນວ່າ ມັນຊິນຳກິນເລືອດ. ອໍ ເຮີ້ຍ ນ້ອຍ ພໍແລ້ວມື້ນີ້ ພໍ ນ້ອຍ ໂຕນີ້ແທ້ໆ ມື້ນີ້. ແມ່ນເດ້. ເອົາ ພີ່ນ້ອງເນາະ ເບິ່ງເອົາເດີ ພໍແລ້ວ ບໍ່ຢາກຈູດທູບມື້ນີ້. ເອົາ ປາກິວອ່ອນຊ້ຳນີ້ນະ ກັບລາບເດ້. ບໍ່ມີອັນງົບຊື້ລາບຊີ້ນອີກບໍ່ ນ້ອຍໆ ເນາະ ຄິດຢາກນ້ອຍໆ. ຢາກກິນຊີ້ນນະ. ຢາກກິນອີກແລ້ວ ອ້າຍຄິດຢາກກິນແບບລາບແບບ ອໍ ໂອ້ຍ ຫິວເຂົ້ານີ້ຄິດຫຍັງກໍແຊບ. ໄດ້ເຖິງແລ້ວບໍ່? ເພິ່ນເວົ້າກິນເຫຍື່ອມັນນ້ອຍໆ ມັນຈັ່ງເຖິງໄວນະ. ເຫຍື່ອເລີຍ. ເອົ້າ ເຈ້ຫຼໍ່ມີເຫຍື່ອໃດ ແມ່ນ ເອົາມາແລ້ວກໍກິນເຫຍື່ອມັນ. ແລ້ວກໍຄາວນ້ອຍນັ້ນ ຜູ້ໃດນັ່ງເທິງຫົວມັນກໍ ມັນນັ້ນເຖິງເດ້. ວ່າຢູ່. ແມ່ນບໍ່ ແມ່ນບໍ່? ແມ່ນໆ. ເຄີຍເວົ້າກັນຢູ່ບໍ່? ເຄີຍຢູ່. ກ່ຽວກັນບໍ່ລະ? ບໍ່ເລີຍ ຢ່າເວົ້າໄປເລີຍ. ດຽວຈະໄປນັ່ງເທິງຫົວມັນວ່າ ມັນຊິນຳກິນເລືອດວ່າຊັ້ນນະ. ມັນຊິນຳເຖິງ. ມັນຊິນຳເຖິງ. ເວົ້າໄດ້ພີ່ນ້ອງຕະກີ້ເນາະ. ໃຊ່ ຫົວປວກບໍ່ຈັກ. ຮະ ເຖິງແລ້ວ. ບໍ່ແມ່ນຫົວປວກ. ໂອ້ ວ່າອັນເປັນຄວາຍແນ່ກີ້ນະ. ຄວາຍ ແຕ່ມັນເປັນຫົວປວກເດ້. ເອົ້າ ສະບາຍດີກ່ອນຊັ້ນ. ສະບາຍດີເດີ. ໂອ້ຍ ຄຸນຈິລໍກໍນັ່ງໄດ້ຄັກແທ້ແນ່ເນາະ. ດີແຕ່ມັນບໍ່ເກືອກເອົາ. ໂອ້ໂຫ ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ນີ້ແຫຼະ ຕົ້ນເຊືອກຕົ້ນນີ້ແຫຼະ ບ່າວຕ້າວ່າຢາກໃຫ້ຖ້າພໍ່ລາວຕັດນະ ເພາະວ່າລຳໆເບິ່ງແລ້ວນະ ມັນໃກ້ໄດ໋ ພີ່ນ້ອງເນາະ ມັນໃກ້ກັບເຮືອນໄດ໋ນີ້ ພີ່ນ້ອງຄ່ະ. ນີ້ ປາຍມັນນະ ຖ້າລົມມາແຮງບໍ່ ຫຼືວ່າຈັ່ງໃດບໍ່ນີ້ ເຖິງເດ້ພີ່ນ້ອງເນາະ. ຖ້າມັນລົ້ມແບບນັ້ນນະ ບ່າວຕ້າວ່າພວກມັນຍັງບໍ່ໄດ້ອັນນີ້ນະ ຕັດຊະ ຕັດ ເອົາຈັກສະຕິງມາຕັດ. ຕົ້ນໄມ້ແບບຊີ້ນະ ບໍ່ຄວນເອົາໄວ້ໃກ້ເຮືອນ. ນີ້ ແບບນີ້ ແຕ່ມັນຫງິ່ງລົງໄປນັ້ນນີ້ ບໍ່ເຫຼືອໄດ໋ນີ້. ຈັກໜ້ອຍຝົນຕົກຝົນຫຍັງມາ ມັນບວມນ້ຳນີ້ ຮາກມັນບວມນີ້ ມັນຫງິ່ງໄປໃສ່ ໂອ້ຍ ສັງກະສີໝຸ່ນອະແຍະ. ແມ່ນເລີຍ. ຄັກອີກບໍ່? ຂຸດໄປຂຸດມາພໍ້ ເພາະຄັກເລີຍເວີຍ. ແມງນ້ອຍຂາວໆນ້ອຍ. ຫີນ. ແຕ່ວ່າອັນວ່າຂວນອັນຈັກວ່າ ຂວນຜ້າ. ບໍ່ແມ່ນ ແຕ່ເກົ່າວ່າໄດ໋ ນີ້ເລີຍຂວນຜ້າ. ເຈົ້າເຄີຍແລ້ວວ່າຂຸດຈິລໍໄດ້ເຮັດນະ? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ພໍ່ເຖົ້າເຮົາໄດ້. ໄດ້ບໍ່? ຕອນນີ້ຍັງຢູ່ບໍ່? ຈັກເພິ່ນເອົາມ້ຽນ. ຂວນຜ້າຍາມມັນຜ່າ ຝົນຕົກເຮົາໄປເກັບເອົາໄດ໋. ບໍ່ວ່າບໍ່ ເຮັດໄດ້ແບບຊັ້ນອີ່ຫຼີບໍ່? ເອົາໄດ້ອີ່ຫຼີເດ້. ເປັນເຫຼັກຄືເປັນຫີນ? ເປັນເຫຼັກ. ຈັກແຫຼະ ອ້າຍເຄີຍເຫັນແຕ່ຫີນ ມັນຄ້າຍໆຄືຂວນນີ້ ແຕ່ວ່າຂີ້ຫີນ ເພິ່ນເອີ້ນຂວນນົກສະບາ. ໃຜມາດວງດີແທ້. ເຄີຍເກັບເທື່ອໜຶ່ງ ເທື່ອໜຶ່ງ ເກັບມາໄດ້. ມາໃຫ້ເບິ່ງເດີ ເພາະເປັນບຸນຫູບຸນຕາ. ເອົາພໍ່ເຖົ້າເຮົາຜູ້ໃດ. ຕອນນັ້ນ ເຫັນຮູຢູ່ບໍ່ ຂຸດເບິ່ງຊີ້ນະ? ເຫັນແລ້ວນີ້. ຜູ້ ມັນນຳມັນກິນເລືອດໂຕແທ້ໆ ບັດນີ້ ຂຸດສາມຮູສີ່ຮູໄດ້ໂຕແລ້ວ. ປາດໂທ້ ເພິ່ນວ່າຂຸດຈິລໍກ່ອນ ພໍໃຫ້ຖ້າພໍ່ໄດ້ກິນພຸ້ນນະ. ໂອ້ ອັນນັ້ນລາວກໍສຸກຂີ້ດິນນວດເນາະ. ໂອ້ຍ ຢາກກິນເລີຍ. ຄືບໍ່ ກໍນັ່ງປິ່ນໃສ່ ເດ້ເວົ້າລາວເນາະ ໝານຢູ່ຊະ. ເຮົາແຫຼະທຳງານຫາກິນແລ້ວກໍ ແມ່ນບໍ່? ໂອ້ຍເນາະ ບໍ່ຊົງດອກ. ໄດ້ຂວນນີ້ເດ້. ໃສ ແມ່ນບໍ່ຊິລອງ. ຈັກແຫຼະ ແລ້ວແຕ່ຊຽນ ຕົວຊຽນ. ຝົນຕົກໃສ່ພີ່ນ້ອງເນາະ ເລີຍບໍ່ຢາກເຫັນ. ເຫັນຮູຢູ່ບໍ່ລະ? ບໍ່ແມ່ນເດ້. ໄປໆ ຂຸດນີ້ເດ້ນີ້ ແມ່ນບໍ່? ຢາກຄືຢູ່ເນາະ ຄືບໍ່? ຄືຢູ່ ຄືຢູ່. ຂຸດຈິລໍ ຂຸດຈິລໍກໍຢາກຂຸດແຄມທາງພີ່ນ້ອງເນາະ ພໍໄດ້ສ່ອງຜູ້ບ່າວເດ້ ຄວາມຄິດຂອງເພິ່ນ. ແມ່ນແຫຼະ ເຂົາເອີ້ນຢອກ ອິ້ວ ໆ ໂທ້. ກິນເຂົ້າແຊບນອນຫຼັບແລ້ວບາດແລງເນາະ ເອີ້ນຢອກເນາະ. ແມ່ນເລີຍ ມັນກໍແມ່ນບໍ່? ບໍ່ ມັນ ຈັກແລ້ວຕົວນະ ຈັກແລ້ວຕົວ ມັນກະປູ ມັນເປັນດັງກະປູ. ໂອ້ ເຮີ້ຍ ຮັງນົກຫຍັງນີ້? ຮັງນົກນະ ນີ້ບໍ່ ຮັງນົກ ຮັງນົກໃນຜາຍເດ້. ຝົນຕົກທີ່ນະ ມັນຕ້ອງຂຸດຕາມເດີ່ນໜ້ອຍ. ແມ່ນ ນີ້ຕາມເດີ່ນແບບຊັ້ນນີ້ ແລ້ວແບບຊັ້ນນັ້ນນະ ຕາມເດີ່ນຖຽງຊັ້ນນັ້ນ ມີຊັ້ນນະ. ນີ້ຕົວເລາະໂລດແລ້ວຊີ້ນະ. ນີ້ຍ່າງໄປນີ້ແລ້ວນີ້ ຕາມໄຮ່ນາຊີ້ ມັນຊິເຫັນຫຍັງ ມັນນ້ຳຖ້ວມເບິດເລີຍ. ຄືຊິມີກົບແທ້ ຫູຕະປູ. ໂອ້ ເມື່ອຍກໍເຊົາກ່ອນເດີພໍ່ເດີ. ນ້ອງນ້ອຍເພິ່ນວ່າຂຸດຈິລໍໃຫ້ຖ້າພໍ່ຂົ້ວກ່ອນ. ເອົາ ສູ້ໆ ສູ້ໆ ເພິ່ນແຖມນຳນີ້ແຫຼະພີ່ນ້ອງເນາະ ເພາະວ່າຕົວນີ້ໄດ້ແລ້ວ ທາງນີ້ກໍມີແຕ່ເພິ່ນແຖມໃຫ້ມັນສວດຂຶ້ນກວ່າເກົ່າ. ພາ FC ເບິ່ງນ້ອງນ້ອຍຂຸດຈິລໍກ່ອນພີ່ນ້ອງເນາະ. ເຫັນແຕ່ຕອນກິນຫຼາຍ ເບິ່ງຕອນຫານຳແດ່ນ້ອງນ້ອຍເນາະ. ເຈົ້າ. ເອົາ ບັດໃດກໍເຫັນແຕ່ກິນ ບໍ່ຫາເທື່ອ. ແມ່ນ. ໂອ້ ຈຳວ່າພໍ່ນີ້ ຂ້ອຍຊວນເມຍເຂົ້າມາເລີຍ. ອໍ ເຮີ້ຍ ນ້ອຍ ພໍແລ້ວມື້ນີ້ ພໍ ນ້ອຍ ໂຕນີ້ແທ້ໆມື້ນີ້. ແມ່ນເລີຍ. ເອົາ ພີ່ນ້ອງເນາະ ເບິ່ງເອົາເດີ ພໍແລ້ວ ບໍ່ຢາກຈຸດທູບມື້ນີ້. ເອົາ ເຮັງໆ ເຮັງໆ ເຮັດໂຊກລະ ຖືກອີ່ຫຼີລະ ຖືກ ເຮີ້ຍ ນີ້ເດ້ ຂວາຍ ນີ້ເດ້ ນີ້ເດ້ ຂວາຍນັ້ນບໍ່? ງົວ ງົວບໍ່ແມ່ນ. ໂອ້ຍ ຕົວະກັນ ບໍ່ ເດ້ ນັ້ນນີ້ໂຕເດ້ ນີ້ ຄືແທ້ ເປັນວັນຢູ່. ໂອ້ ນ້ອຍບໍ່ຫຼາຍ ຂວບຕື່ມ. ເດ້ນີ້ ຂອງແທ້ເລີຍບໍ່ໂຕນີ້? ແທ້ເລີຍ. ແມ່ນຢູ່ເນາະ ເປັນຮູເລີຍ. ໄດ້ຈັກ 20 ໂຕກໍອີ່ມແລ້ວຜູ້ດຽວລະ. ບໍ່ໄດ້ຫາ 20 ໂຕນະ 10 ຄຳກໍອີ່ມແລ້ວ 10 ໂຕເນາະ. ອັນຄືມັນໃຫຍ່ກໍກົ້ນຄຳໜຶ່ງ ຫົວຄຳໜຶ່ງນີ້. ແມ່ນ ມັນມັນເດ້. ຢູ່ຝັ່ງໄທເພິ່ນເອີ້ນຈິໂປ່ມເດ້ນະ. ແມ່ນບໍ່? ແມ່ນ ເພິ່ນເອີ້ນຈິລໍເຮົາເດ້ນີ້. ຈັກແລ້ວແຖວອີສານເຮົາ ຈັກແລ້ວ ເດ້ ສອງແລ້ວ. ຈິໂປ່ມ ຈິໂປ່ມ ຂຸດແມງຈິໂປ່ມ. ຈິລໍ ມັນຄືກັນເດີ. ຫາຢູ່ ຄືຈະກິນແກງເຫັດເຜາະກັບແກງເຫັດລະໂງກບໍ່ຕາ ຄືຊິແຊບ. ເນາະ ບໍ່ແມ່ນ ມີລະມາຫາເດີພີ່ເດີ. ດຽວຊິມາຫາ. ນ້ອຍໂຕປິດນິດບໍ່? ໂຕອັນປິດໄຟຟ້າຈະ ບໍ່ນະ ເອົາກໍໃຫ້ເຈົ້າ ບໍ່ໄດ້ປິດນະ. ກົບບໍ່ຈັກດັນ. ສັນຍານບໍ່ແຮງເດ້. ບໍ່ ຕັ້ງອັນປິດອັນໄຟຟ້ານີ້ນະ ເປີດດ້ວຍ. ປິດໄຟຟ້ານີ້ ຕື້ເປີເຊັນໂລດ. ນັ້ນໆໆໆ ອ້າຍເຫັນເລີຍ. ເຮົາກໍເຫັນເພິ່ນ. ແມ່ນບໍ່? ຫັ້ນເດ ຄືຈະບິດມັນ ຄືບໍ່ຂຶ້ນມາເບິ່ງ ເຊື່ອມໃຫ້ກ່ອນ. ຂໍຕູດນ້ອງນ້ອຍເພິ່ນເນາະ ນີ້ຂຶ້ນນະ. ງານບໍ່ແຮງ. ນັ່ງຄັກນັ່ງແນ່ອີ່ຫຼີເນາະ ຂຸດຈິລໍກັບ ໂອ້ຍ ໂອ້ ໂພດໂພ. ມັນຈະຄັກເດ້ ບໍ່ຢ້ານເປື້ອນເດ້. ເອີຍ ຕົວະກັນເວີຍ. ນັ້ນແຫຼະ. ດຽວເດ້ ໂອ້ຍ ຕົວນ້ອຍໆ ດຳຂີ້ຫຼີ. ຫຍັງດຳຂີ້ຫຼີ? ຈິລໍ. ເຮັດຄືເດີ ດຳຂີ້ຫຼີ. ແຖວນີ້ແຫຼະ ຂວາຍແມ່ຂະໜູນເພິ່ນວ່າ. ແຖວນີ້ແຫຼະ ນີ້ມັນຢູ່ແຄມໄຮ່ນາຊີ້ແຫຼະ ມັນບໍ່ຢູ່ເລິກດອກ. ໂອ້ ຫົວປາໂຄກ ເຄີຍກິນບໍ່ນ້ອຍ? ກິນເດ້. ຫວານໆເນາະ. ຫວານເດ້. ກັບເຫັດເຜາະກໍມັນມັກອອກຊີ້ໄດ໋. ແມ່ນ. ເຫັດເຜາະນະ ນີ້ຕາມໄຟໝອກໄຟໄໝ້ຊີ້. ແມ່ນແຫຼະ. ມັກອອກເຫັດເຜາະນະ. ພີ່ໆ ຂວາຍຈິລໍສອງຂວາຍ ຢູ່ແຄມປ່າເລົາປ່າດອນ. ອັນນີ້ກໍແມ່ນໄດ້ເນາະ. ແມ່ນ. ຂວາຍແມງຈີນູນເດ້ພີ່ນ້ອງເນາະ ແມງຂະນູນ ທາງບ້ານເຮົາ. ທາງຝັ່ງໄທນີ້ແມງຈີນູນ. ແມ່ນ ແມງຈີນູນ. ເຫັດປວກເລີຍ. ກໍເຫັດປວກ ເອີຍ ບໍ່ແມ່ນເຫັດໂຄນບໍ່ວະ? ແມ່ນບໍ່? ເອົາ ຂີ້ດິນ ຂີ້ດິນໂພນ. ແມ່ນ. ເຫັດໂຄນເຫັດຫຍັງນີ້ຈະ ເອີ ເຮົາບໍ່ຄືກັນນະ. ຢ້ານວ່າ ໂອ້ ໄວແທ້ໂຕນີ້. ເອົາແຫຼະພີ່ນ້ອງເນາະ ບໍ່ຈີ້ໃສ່ຫຼາຍດອກ ຢ້ານເພິ່ນຮ້າຍ ຢ້ານອັນຄົນຂຸດແລ້ວ. ເຈົ້າບໍ່ຂຸດນີ້? ແມ່ນບໍ່? ຕູ້ ຕູ້ດອງ ດອງ. ເໝາະຫຼາຍພີ່ນ້ອງເນາະ ເອົາ 10 ໂຕ. ພຸ້ນ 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 ໝູນໄປໝູນ ເອົາໄດ້ສອງ ເຖິງແລ້ວ. ເອົ້າ ເຫັນຂີ້ມັນນະ ບໍ່ ຊຸດຫັ້ນເດ້. ເອີ ເດ້ ໂອ້ ນັ້ນນະ. ໂອ້ ກົ້ນຂາວແທ້ ກົ້ນຂາວ. ເອີເນາະ ມັນຢູ່ແຄມດອນເນາະ. ອໍ ຜັກຕິ້ວອ່ອນຊອບນີ້ນະ. ກັບລາບເດ້. ບໍ່ມີອັນງົບຊື້ລາບຊີ້ນອີກບໍ່ ນ້ອຍໆເນາະ ຄິດຢາກເດ້ນ້ອຍໆ. ຢາກກິນຊີ້ນລາບ ຢາກກິນອີກແລ້ວ. ອ້າຍຄິດຢາກກິນແບບລາບແບບ ອໍ ໂອ້ຍ ຫິວເຂົ້ານີ້ຄິດຫຍັງກະແຊບ ເນາະ. ເອີ ຕື່ນເນາະ ຢູ່ແຄມດອນຊີ້ເນາະ. ກິນໝາກໄມ້ເດ້ ກິນໝາກໄມ້ເດ້. ຢາກກິນຕົ້ມໝີ່ຫະ. ດຽວໂຕຫິວເຂົ້າເນາະ ໄປກິນແຕ່ດົນໆແລ້ວໃດ ຕົ້ມໝີ່ນະ. ນີ້ ນີ້ ແບບງ່າຍໆກໍບໍ່ໄດ້ກິນດົນ ໆ. ກິນຈັກສິບເດີ ຮະ ກິນຈັກສິບຈັກວ່າ. ເອົາໄໝ ເອົາ ຕະກີ້ອັນ ຕະກີ້ພາກັນໄປຍົກໄດ້ຕະກີ້ນະ. ເຈົ້າເຄີຍໄດ້ຍິນບໍ່? ໄປຍົກຫີນນະ ຫີນສັກສິດ. ຍົກອີກຊັ້ນໃດ. ເອົາ ມັນໂຜ່ຂຶ້ນຕາມແຄມທາງແຄມຫຍັງນີ້ກະ ຍົກຂຶ້ນ. ເອີ ຜູ້ໃດຍົກຂຶ້ນ ອໍ ຜູ້ໃດຍົກຂຶ້ນກໍຜູ້ນັ້ນມີບຸນ. ນີ້ເດີ ນີ້ເດີ ໂຕນີ້ຊິລືມມັນນີ້. ເອີ ຄັກອີ່ຫຼີ. ຫຼາຍໆໆ ພີ່ນ້ອງເນາະ ຂຸດເອົາບ່ອນດຽວນີ້ຮອດແລ້ວຈັກເຈັດແປດຂວຍ. ກໍໄດ້ສອງໂຕ ສອງໂຕ. ວ່າດອກ ຈັກໜ່ອຍເຫັດເຜາະອອກ ຫາຄວັດເຫັດເຜາະອີກນີ້. ບໍ່ອຶດເຫັດເຜາະ. ເອີ ຫັ້ນເຖິງເລີຍ. ເອີ ແຕ່ວ່າແຄມດອນໂຕນ້ອຍເນາະ ໂຕນ້ອຍໆດຳໆ ດຽວເນາະ ແຕ່ວ່າບໍ່ກ້າຈີ້ໃສ່ຄັກ. ເວົ້າຫຼາຍ ເວົ້າຫຼາຍເລີຍ ຂຸດ ຂຸດ ຫິວເຂົ້າ ອາລົມບໍ່ດີ ຮ້າຍເລີຍເນາະ. ຕົກຮ້າຍເປັນຢູ່ບໍ່ຕົກ? ໂອ້ ເຫັນວ່າ ເຫັນ FC ວ່ານ້ອງນ້ອຍອາລົມດີຕະຫຼອດ. ວ່າ ເຈົ້າໄດ້ມື້ລາວໜ້າບູດກໍໜ້າບູດຢູ່ເນາະນ້ອຍເນາະ. ຄົນເຮົາເນາະ ກໍມີທຸກຄົນແຫຼະ. ຈົມຫຼາຍ ກຸດໆ ໜ້ອຍກໍພໍກິນແລ້ວນີ້ ຫຼາຍໆເຕີບແລ້ວພີ່ນ້ອງເນາະ ພໍລາວກິນຜູ້ດຽວ. ໂອ້ ຖ້າມັນຫຼາຍບໍ່ໄດ້ວ່າຜູ້ດຽວເນາະ ເນາະ. ເອີ ວ່າຢູ່ ກົວແລ້ວແລງບໍ່ໄດ້ນີ້. ນີ້ນະນ້ອຍແມ່ນບໍ່ນີ້? ນີ້ແມ່ນບໍ່? ເອີ ຂີ້ງົວເດ້ ແມ່ນບໍ່? ຈັກແຫຼະ ຈະຊິຖາມເນາະ ແມ່ນບໍ່? ບໍ່ຂີ້ງົວ ເອີ ນີ້ ນີ້ ຕື້ເຊັນລົດນີ້ ຕື້ເຊັນລົດນີ້ຫະ. ແມ່ນບໍ່? ນີ້ ພຸ້ນເດືອນອັນນັ້ນພຸ້ນ ເດືອນ 9 ເດືອນ 10 ພຸ້ນ ເພິ່ນຂຸດຂາຍເນາະ ມັນເປັນປີກເດ້. ແມ່ນ ແຊບ ມັນ ນີ້ກໍຜູ້ຂຸດກໍຂາຍ. ເຈົ້າເຄີຍບໍ່ກ້ອຍ? ບໍ່. ໂອ້ ແບບກ້ອຍຈິລໍນີ້ແຫຼະ ກ້ອຍດິບນະ ບີບນາວຫຍັງໃສ່ ບົວຫອມໃສ່ ເຂົ້າຂົ້ວ ພິກຜົງເຮົາທຳມະດາເຮົາແຫຼະ. ໂອ້ຍ ຄັກເນາະເອີຍ. ບໍ່ເຄີຍຈັກເທື່ອ. ໂຕກ້ອຍກັບໂຕນ້ອຍຊິມັນອ່ອນ. ໂອ້ຍ ໂຕນ້ອຍມັນອ່ອນຄັກ. ແຊບບໍ່? ແຊບ ແຕ່ວ່າຕ້ອງມັນກົ້ນເປັນແຕ່ມັນແດ່ໃດ ມັນດຳແຫຼ້ໆກໍບໍ່ໄຫວ. ຂີ້ມັນບໍ່? ຖາມຢູ່ ແຕ່ວ່າມີເຜາະຈັກໜ່ອຍ ມັນຍັງບໍ່ອອກ. ເອົ້າ ຢ້ານວ່າເຫັດເຜາະ ອັນວ່າໜັງນະ ມັນມັກຢູ່ຕາມເຫງົ້າໄມ້ເດ້. ບາງທີເຈົ້າໄດ້ເປັນຄົນແລກເດ້ຊະ. ຖືເຮົານີ້. ໂອ້ ສາວແລ້ວເຈົ້າ ບ້ານນາແພກ ນ້ອງນ້ອຍໄດ້ເຜາະ ຄົນແລກເນາະ. ເອີ ນ້ອຍໆ ຕັກກະແຕນໝູລາຍຕົວຢູ່ ເຫັນບໍ່? ເອີ ໃຫ້ຕົວເຮັດ ແຕ່ເກົ່າຝົນຕົກຫຼາຍຕີ. ອັນນີ້ກໍເອົາກັນນຳຂວນ ຮຽບຮ້ອຍ ໄດ້ເສີຍ. ຕັກກະແຕນໃນໝູ. ແມ່ນບໍ່? ຂວນຈະລໍບໍ່ນີ້? ຄືເຮັດຫົກໃຊ່ປະ? ແຕ່ວ່າຄົນກໍແມ່ນດຸນະ. ໂອ້ ບໍ່ແມ່ນ ຂີ້ຄ້ານນະ ຂີ້ຄ້ານຖາງເດ້. ແນວໃດກໍເຮັດໄປໂລດນະ. ໄມ່ສົນໂລດນະ. ເລິກ ເລິກເລີຍ. ຂຸດໃຫ້ມັນເຖິງເດີ ໂຕໃຫຍ່ໄດ້ຊີ້. ມັນຄວນໃຫຍ່ນະ. ຂຸດບໍ່ລອດກິໂລ ມັນໃຫຍ່ ໂຕເລິກໆ ນ້ອຍໆ ແຄ່ໂຕສຳລັບ ບ້າ ໂຕໃຫຍ່ມັນມີແຮງຫຼາຍ ມີແຮງຂວັດ. ໂຕຜູ້ ໂຕຜູ້ວ່າເລິກ. ໂຕຜູ້ເດ້ເນາະ ເລິກອີ່ຫຼີແທ້. ບັດຍາມເພິ່ນຊ້ອນກັນນະ ຍາມອອກມາຮ້ອງນະ. ອໍ ຖ້ວຍໜຶ່ງຫ້າຫົກໂຕ. ຕາຍ ໃບຈິກອ່ອນທີ່ໂຊກຊິມີເປັນແຂ້ງເປັນຫຍັງແທ້. ໂອ້ ພັດມີແຂ້ງເຄີ ເນາະ ເບິ່ງກ່ອນພີ່ນ້ອງເອີຍ ແຂ້ງຈິກໄດ໋. ໂອ້ໂຕ ກິໂລໜຶ່ງບໍ່ໄດ້ຖືກໆເດີ. ແມ່ນເລີຍ ນະ ໃບອ່ອນໂຊກຊິມີເນາະ. ແຕ່ກີ້ນະຫາໄດ້ ຫາຄາບ ມັນຈະມີຄາບຂາວໆນະ. ມີຄາບສອງສາມໂຕ ແລ້ວກໍເຕັມຕົ້ນ. ມີຄາບຂາວໆ ໂອ້ຍ ພີ່ນ້ອງເອີຍ ສຳຄາບລາຍນີ້ພໍດີຂາວ ສຳຄາບຂາວນີ້ເປັນປີກ. ໂອ້ ໄດ້ຫຼາຍໂຕ 10 ໄດ້ ໂຕ ພໍກິນແລ້ວບໍ່? ກິນເລາະເມືອເດີ ຈາກ 10 ໂຕ ເມື່ອຍລະ. ໄປ ໜ້ອຍ ໃຜມາປູກໄວ້? ແຕ່ວ່າຄົນມາອຶຈັກ ບໍ່ ຫຼືວ່າແບບຖືງີ້ມັນມາໄດ້ເນາະ. ແມ່ນເລີຍ ແບບຖືງີ້ມັນມາແລ້ວແບບຢືນກິນຢືນຫຍັງຊີ້ນະ. ແມ່ນ ແມ່ນໆໆ ນີ້ ໂອ້ ເອົາແມ່ ອັນຂຸດ ອັນໃສ່ ອັນຖືເບິດສຽມມັນນະ ຈິ້ມມືຖືເບິດສຽມມັນໄປແປະໃສ່ຄັນນາເຈົ້ານະ. ມາໃຫ້ຖືໃຫ້ກະໂຫຼກມາ. ມັນກໍບໍ່ໄດ້ເດ້. ເອົາເຮັດ ເຈົ້າກໍຈິ້ມຮອບໆ ອັນໃດ. ເຮັດຖືມາເບິດຂີ້ດິນແດ່ເວົ້ານະ. ເຮັດຊັ້ນບໍ່? ມາເບິ່ງ ເບິ່ງ ເບິ່ງ ມາ ເອົາມາໃຫ້ເດ້. ບໍ່ໄດ້ຈັກ ຈົກມາບັດນີ້ເນາະ. ນີ້ ຖືຊິ. ມາ ອ້າຍຖືກໍໄດ້. ຖື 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 ໄດ້ເສີຍ ນະ ແປະໄວ້ຄັນນາ. ພຸ້ນໄປໄວ້ພຸ້ນ ຕົ້ນນານະ ຕູມເຮົາ ບ່ອນເມືອເບາະເຂົ້າ. ບ່ອນເມືອເຂົ້າ. ເຂົ້າຄືເກົ່າ. ໂອ້ ງາມ ມາເກົ່າແລ້ວ. ໂອ້ ຢາກກິນເຂົ້າ ເມື່ອຍລົງໄວ ໆ. ເວົ້າອີກວ່າ ທີ່ໃດຈັ່ງບໍ່ຢາກຂຶ້ນ. ເຫັນບໍ່? ເອົາໄວ້ນີ້ບໍ່? ໄວ້ນີ້ ຜູ້ແພງ ນີ້ຕາລາງຢູ່ຫຍັງຊະ? ບໍ່ ບໍ່ ເອົາຕາລາງມັນງາມເນາະ ຈະໄຟ ງາມກໍມັນບໍ່ແພງຫົວ. ນີ້ຕົ້ນໝາກໃຫຍ່ບໍ່ລະລາຍ. ນັ່ງກິນຕິ. ບໍ່ຮູ້ ຫຼືວ່ານີ້ບໍ່ເນາະ? ນີ້ໄດ໋ ບ່ອນຂີ້ດິນດຳໆນີ້ໄດ໋. ແມ່ນເລີຍ. ນີ້ໆ ຕົວວ່າບໍ່ນ້ອຍນີ້ໄດ໋. ແມ່ນເລີຍ ເນາະ. ງາມເດ້. ເອົາ ປຸກ ປຸກ ຂຸດໆ ໃຫ້ມັນນີ້. ໄປກິນຕານເດ້. ໝາກທຸລຽນ. ຢາກຢູ່ໝາກທຸລຽນ. ເຄີຍກິນເທື່ອຕິເນາະ. ນີ້ກໍຄື ໂອ້ ມັນບໍ່ຖືກເຮັດໄດ້ຈ້ະ. ເພື່ອບໍ່ຖືກ. ນັ້ນແຫຼະ ຖືກກໍຖືກ ກໍຖືກໜ້ອຍກໍບໍ່ໄດ້ກິນນຳອີກໄດ໋. ໂອ້ຍ ຕ້ອງຖືກຫຼາຍໄດ໋ ເຂົາຈັ່ງຊື້ກັນນະ. ທຸລຽນແຕ່ວ່າມັນຖືກໆບໍ່? ເທົ່າໃດເດ? ໂລລະແສນ ບັດຕິດທັງກາບທັງສັງມັນ. ໂອ້ ບໍ່ວ່າ. ອ້າວ ກໍໃຜຊິໄປແກະນັ້ນມາ ຈຳແກະເປັນຖາດກໍຖາດໜຶ່ງກໍແສນ ແສນຫ້າ ນ້ຳພູນີ້. ໂຕອັນ ເອົານ້ຳມາຫົດຈັກໜ່ອຍ ໂອ້ຍ ຕິດເລີຍ. ໂອເຄ ນີ້ແຫຼະ. ຕົກຢູ່ ທັງຄືນມັນບໍ່ນີ້ນະ ສຸ່ມເລີຍ. ພໍແລ້ວ ພໍແລ້ວ ໄດ້ແລ້ວ. ໄປ ເອີຍ ເຫັນບໍ່? ງາມແລ້ວພີ່ນ້ອງເນາະ. ມັນຄືແບ່ງກັນປູກນີ້ກໍໄດ້ຢູ່ ຄັນແບ່ງ. ເດ້ ນີ້ກໍອອກແລ້ວ. ໄດ້ກິນນຳແໜງໄຂ່ FC ເພິ່ນຍັງວ່າບໍ່ໄດ້ກິນນຳນ້ອງນ້ອຍນະ. ປູກເຮັດຫຼິ້ນເຮັດຫົວວ່າຊັ້ນ ບໍ່ປູກຈິງຈັງ. ເຂົ້າກໍຢຽບຊະ ໂອ້ຍ ໃສ ໃສ ບໍ່ໄດ້ເບິ່ງຫຍັງ. ໂອ້ຍ ໂອ້ຍ ອັນນັ້ນ ເອີຍ ເມືອປ້າຍໄດ໋. ລະວັງຜີຫຼອກເດີ ໂຢ ຜີຫຼອກເດີ. ບໍ່ເຄີຍເຫັນບໍ່? ລະວັງໂລດ ມະແລງ ຜີຫຍັງ ຜີປຸ້ຍຜີຫຍັງນີ້ແຫຼະ. ເຄີຍກິນຢູ່ບໍ່ຫົວໝາກໂຄກນະ? ພັນ ພັນໃສ່ຂີ້ດິນອີກ. ໂອ້ຍ ສ່ວນຫຼາຍເພິ່ນຮ້ອງໃສ່ໄມ້. ແບບໃດຜີປຸ້ຍ? ກໍຜີເດ້. ຜີ ຮູ້ຢູ່ຜີ ແຕ່ວ່າຜີປຸ້ຍແບບໃດ? ຈັກຊິເວົ້າຈັ່ງໃດແລ້ວເນາະ. ເພິ່ນມັກຜູ້ເຖົ້າແກ່ ເພິ່ນມັກຕົວເດັກນ້ອຍປຸຍໆ. ເຈົ້ານັ້ນໄປພັນໃສ່ໄມ້ ຄວາມໝາຍອ້າຍນະ ເຈົ້ານະລົງແຕ່ໄມ້ແລ້ວເອົາຫົວປະໂຄກ ບໍ່ພັນອັນຂີ້ດິນນັ້ນນະ ນ້ອຍພ້າຖືກຂີ້ດິນ. ນີ້ພັນໃສ່ໄມ້ນີ້ ໃຊ່ໄໝແກ? ໂອ້ ກິນດິບກໍຄັກຢູ່. ເຄີຍກິນບໍ່ພີ່ນ້ອງ ຫົວປະໂຄກ ຫວາຍໂຄກ ເພິ່ນເວົ້າຊ່ຳແກງແລ້ວຂົມ ກິນດິບແລ້ວຫວານ ເພິ່ນຕົວະເດ້ ຂອງມັນໜ້ອຍ ຂອງມັນໜ້ອຍແຫຼະ ເພິ່ນຕົວະ ຢ້ານລູກກິນເດ້ ເພິ່ນຫາມາ ເພິ່ນເລີຍວ່າ ໂອ້ຍ ກິນໄດ້ວ່າຊັ້ນ ຂອງມັນອັນນີ້ ມັນເຫຼືອງຫຍັງ ຢາກແກງເດ້. ແຕ່ຄາວຂີ້ຫຼາຍພີ່ນ້ອງເນາະ ແມ່ໄປຫາເຫັດຫາຫອນ ຂຶ້ນໂຄກຂຶ້ນປ່າ ໄດ້ມາຫຼາຍ ໂຄກ ເອົາມາແກງ ຄັກ ເອົາກິນ ມັນກະຄ້າຍໆຄືກັນກັບຕົ້ນພ້າວແຫຼະ ກິນຍອດກິນຫຍັງມັນຫັ້ນແຫຼະ ແຕ່ວ່າໝໍນີ້ມັນຊິກອບກວ່າ ຫອມ ຂົມ ຢາກຂົມໆຈັກໜ້ອຍ ຫວາຍພຸ້ນຂົມແຮງ ນີ້ບໍ່ຂົມປານໃດ ທຳມະດາຢູ່. ໂທ້ ປອກແລ້ວນະເນາະ. ກິນ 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 ໃຊ້ເບິ່ງດູຫັ້ນ. ໃກ້ແລ້ວ ໃກ້ແລ້ວ ດຽວໃຫ້ນ້ອງນ້ອຍເພິ່ນກິນໃຫ້ເບິ່ງກ່ອນ. ເອົາ ຄືອອກຫົວມັນເນາະ. ອັນໂຕມັນແກ່ມັນກໍອອກແລ້ວເນາະ. ແຊບໃດ ແຊບແລ້ວ ຫົວປະໂຄກ ເຄີຍກິນຢູ່ບໍ່ FC ເອີຍ? ເພິ່ນບໍ່ເຄີຍກິນດອກ ເພິ່ນຢູ່ໃນເມືອງພຸ້ນ ອັນນີ້ມັນມີແຕ່ຢູ່ໂຄກຢູ່ປ່າ. ແມ່ນ ຂອງບ້ານໆເຮົາ ຂອງອາຫານບ້ານໆ ກັບແມງຫົວງອກ ເຫັນບໍ່ ແມງຫົວງອກຍັງດັບເລີຍ ຕະກີ້ແມງຫົວງອກມີໃດ໋. ມັນເປັນແມງຫົວງອກ ໄຂ່ຈັກກະຈັ່ນ. ໂອ້ຍ ໄຂ່ຈັກກະຈັ່ນກັບໄຂ່ຈັກກະຈັ່ນ ອັນນີ້ມັນເປັນໂຕນ້ອຍໆ ໄຕ່ນຳກົກຊີຫັ້ນເດ້. ມັນຢູ່ກົກ ບາງຄົນເພິ່ນເອີ້ນແມງຂີ້ເຖົ່າ ແລ້ວກໍແມງຂະແປ້ງ ແຕ່ບ້ານອ້າຍເອີ້ນແມງຫົວງອກ. ແມ່ນແລ້ວ ແມງຈັກກະຈັ່ນ ຄືກັນ ຄືກັນ ໂອ້ຍ ບໍ່ໄດ້ຈັກຫຍັງ ໂຕລະນ້ອຍ. ໄຂ່ແມງຈັກກະຈັ່ນນະ ມັນກໍເປັນໄຂ່ ໄຂ່ແບບໄຂ່ເລືອກນີ້. ແມງຫົວງອກນະ ມັນເປັນໂຕ ແມງຫົວງອກນັ້ນ ມັນແກ່ແລ້ວມັນເປັນເບື້ອ. ເບື້ອບໍ່? ແລ້ວບໍ່ຈັກເນາະ. ແມງຫົວງອກນະມັນຂາວ. ມັນຢູ່ກົກຊີເນາະ. ຊີ ໄມ້ຊີ ມັນຢູ່ໄມ້ຊີ ໄປອູດເອົາແຕ່ກີ້ ໂອ້ຍ ຄວາມມັນ ເບິດແລ້ວ ເບິດແລ້ວ ດຽວນີ້ບໍ່ເຫັນແລ້ວ ຖ້າມັນມີກໍຊິພາຫາຢູ່ດອກ ຫາກິນຍາກແລ້ວ. ເອົາ ໂອເຄພີ່ນ້ອງ ຂໍໂຕຈົບຄລິບກ່ອນ ໄດ້ກັບກ່ອນບັດນີ້ເນາະ ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.